ສະຫາຍຮອງເລຂາກຳມະການປະຈຳພັກ, ຫົວໜ້າກອງບັນຊາການທະຫານເຂດ 4 ສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າອວຍພອນປີໃໝ່ລາວແກ່ການນຳຂອງນະຄອນຫຼວງວຽງຈັນ, ພ້ອມທັງຈະເພີ່ມພູນຄູນສ້າງຄວາມສາມັກຄີໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ສະຫາຍ ອະນຸພາບ ຕຸນາລົມ, ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍພົນຕີ ຮາ ໂທບິງ, ຮອງເລຂາກຳມະການປະຈຳພັກ, ຫົວໜ້າກອງບັນຊາການທະຫານເຂດ 4 ສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 9 ເມສາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ອວຍພອນປີໃໝ່ລາວ ໃນລະຫວ່າງວັນທີ 7 ຫາ 10 ເມສານີ້. ສະຫາຍ ອະນຸພາບ ຕຸນາລົມ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ດ້ວຍໄມຕີຈິດມິດຕະພາບ, ຄວາມສາມັກຄີຮັກແພງແບບພິເສດຮອບດ້ານ, ພ້ອມໄດ້ຕີລາຄາສູງຕໍ່ການມາຢ້ຽມຢາມ ແລະ ອວຍພອນປີໃໝ່ລາວຂອງຄະນະໃນຄັ້ງນີ້, ເຊິ່ງປີໃໝ່ລາວປີນີ້ແມ່ນຈະຈັດຂຶ້ນໃນໄລຍະວັນທີ 13 ຫາ 16 ເມສາ 2025 ໂດຍຈະມີການສະເຫຼີມສະຫຼອງຕາມຮີດຄອງປະເພນີໃນຂອບເຂດທົ່ວປະເທດ. ສຳລັບຢູ່ນະຄອນຫຼວງວຽງຈັນກໍຈະມີການຈັດບາສີສູ່ຂວັນ, ຫົດສົງນ້ຳເຊິ່ງກັນແລະກັນ ຕາມຮີດຄອງປະເພນີ ແລະ ຈະມີພິທີອັນເຊີນພະພຸດທະຮູບຄູ່ບ້ານຄູ່ເມືອງ ລົງໃຫ້ຊາວນະຄອນຫຼວງວຽງຈັນ ແລະ ນັກທ່ອງທ່ຽວໄດ້ຫົດສົງ, ພ້ອມທັງມີກິດຈະກຳຕ່າງໆຢູ່ໃນແຕ່ລະເມືອງ. ນອກນັ້ນ, ຍັງໄດ້ແຈ້ງໃຫ້ຊາບເຖິງແຜນພັດທະນາເສດຖະກິດຂອງນະຄອນຫຼວງວຽງຈັນ, ທັງອວຍພອນໃຫ້ຄະນະຈົ່ງໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຫວັງຢ່າງຍິ່ງວ່າ ການຮ່ວມມືຂອງສອງຝ່າຍຈະເພີ່ມພູນຄູນສ້າງສາມັກຄີແໜ້ນແຟ້ນ, ໝັ້ນຄົງທະນົງແກ່ນຕະຫຼອດໄປ. ສະຫາຍພົນຕີ ຮາ ໂທບິງ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບແບບພິເສດ, ພ້ອມລາຍງານໃຫ້ຮູ້ຈຸດປະສົງຂອງການເດີນທາງມາຢ້ຽມຢາມ, ເຊິ່ງໄດ້ແບ່ງອອກເປັນສາມຄະນະ. ໃນນັ້ນ, ໜຶ່ງຄະນະແມ່ນໄດ້ເດີນທາງໄປຍັງແຂວງພາກເໜືອຂອງລາວ, ພ້ອມທັງໄດ້ສະແດງຄວາມໂສກເສົ້າເສຍໃຈຕໍ່ການສູນເສຍອະດີດການນຳຂັ້ນສູງທີ່ແສນເຄົາລົບຮັກຂອງປວງຊົນລາວ. ໃນໂອກາດທີ່ຄະນະໄດ້ເດີນທາງມາ, ກໍໄດ້ເຂົ້າຮ່ວມໃນການວາງພວງມາລາໄວ້ອາໄລຕໍ່ການຈາກໄປຂອງພົນເອກ ຄຳໄຕ ສີພັນດອນ ແລະ ຕາງໜ້າໃຫ້ຜູ້ນຳພັກລັດຂອງສາທາລະນະລັດສັງຄົມນິຍົມຫວຽດນາມ ສະແດງຄວາມເສຍໃຈຢ່າງສຸດຊຶ້ງ. ພ້ອມດຽວກັນນັ້ນ, ເນື່ອງໃນໂອກາດບຸນປີໃໝ່ລາວທີ່ຈະມາເຖິງນີ້, ທາງຄະນະກໍໄດ້ອວຍພອນໄຊໃຫ້ການນຳພັກລັດຂອງນະຄອນຫຼວງວຽງຈັນ ຈົ່ງມີສຸຂະພາບແຂງແຮງ, ສືບຕໍ່ຊີ້ນຳນຳພາໃນການພັດທະນານະຄອນຫຼວງວຽງຈັນໃຫ້ເຕີບໃຫຍ່ເຂັ້ມແຂງກ້າວຕໍ່ໄປ, ອວຍພອນໄຊໃຫ້ປະຊາຊົນຊາວນະຄອນຫຼວງວຽງຈັນ ຈົ່ງມີສຸຂະພາບແຂງແຮງ, ຮັ່ງມີຜາສຸກຂຶ້ນເລື້ອຍໆ, ພ້ອມທັງສັນຍາວ່າ ຈະສືບຕໍ່ໃຫ້ການຮ່ວມມືສ້າງຄວາມສາມັກຄີຮັກແພງແບບພິເສດຂອງລາວ-ຫວຽດນາມ ໃຫ້ຍືນຍົງໝັ້ນຄົງທະນົງແກ່ນເລື້ອຍໆໄປ.